ເດືອນ 11 ມາເດືອນ 11 ປີ ເດືອນ 11 ແລ້ວກໍວັນທີ 30 ມາຮອດອາເມລິການີ້. ຫົກຄົນນີ້ຢູ່ມາຮອດອາເມລິການີ້ ຜູ້ຍິງສີ່ຄົນ ຜູ້ຊາຍ ບໍ່ແມ່ນ ຄັນເວົ້າລູກແທ້ໆນີ້ ແມ່ນມີຫົກຄົນນີ້ ແລ້ວນອກຈາກນັ້ນມີລູກອ້າຍ ຫຼື ເອື້ອຍມາຢູ່ນຳ ພໍ່ແມ່ເຂົາເສຍແຕ່ນ້ອຍ ເຂົາມາຢູ່ ເຂົາກໍຖືວ່າເປັນພໍ່ເປັນແມ່ໝົດ. ມາຮອດນີ້ແລ້ວກໍຮູ້ສຶກວ່າໂຊກດີ ປອດໄພ ມາເຖິງຈຸດທີ່ໝາຍ ບໍ່ມີການເສຍຫາຍຕາມຖະໜົນຫົນທາງ ເພາະວ່າເຄີຍໄດ້ເຫັນຄົນອົບພະຍົບນີ້ ສ່ວນຫຼາຍນີ້ເສຍຫາຍຍ້ອນ ຈົນເຖິງຂັ້ນເສຍຊີວິດກໍມີ. ຕອນມາທຳອິດມາຕ້ອນຮັບ ແລ້ວກະຜູ້ນີ້ກະເອີ້ນມາກິນເຂົ້າກິນນ້ຳຢູ່ບ້ານເຂົາ ເດືອນໜ້າ ມື້ອາທິດໜ້າກະ ເບື້ອງນີ້ເຂົາກໍມາຊ່ອຍມາເບິ່ງມາແຍງ ຢູ່ຫຼາຍບ່ອນແຫຼະ ແຕ່ຕອນທຳອິດນີ້ພຸ້ນ ຢູ່ທາງໃຕ້ພຸ້ນ ຈະຢູ່ປະມານ 7 ເດືອນ ແລ້ວກໍຍ້າຍໄປອີກ ແລ້ວກໍຢູ່ບ່ອນໜຶ່ງອີກ. ລຸງຢູ່ນີ້ນີ້ຍ້າຍໄດ້ສີ່ບ່ອນແລ້ວ. ພີ່ນ້ອງເຮົາຢູ່ເຂດນີ້ນີ້ ຣິຊມອນນີ້ແຫຼະ ຍັງບໍ່ທັນໄປຮັບເອົາ ຢູ່ເດີນ ແລ້ວເຂົາທາງການຍັງພຸ້ນໄປສົ່ງຄອບຄົວເຮົານີ້ຮອດທາງສາລະແຟ້ວພຸ້ນ ພັກຜ່ອນຢູ່ຫັ້ນປະມານ 3-4 ຊົ່ວໂມງ ພີ່ນ້ອງເຮົາຈຶ່ງນຳມາຮອດພຸ້ນ ມາຮັບເອົາຢູ່ພຸ້ນ ມາເມືອງຣິຊມອນນີ້. ຜູ້ສະປອນເຊີນີ້ ດຽວນີ້ເພິ່ນ ຜູ້ນັ້ນນະເສຍຊີວິດໄປແລ້ວ ແຕ່ວ່າຊື່ອ້າຍເລັກ ອ້າຍເລັກ ທຸມມາລີ ກັບອ້າຍຫຼວງນີ້ ເລັກ ທຸມມາລີ ແມ່ນພໍ່ຂອງແພງ ທຸມມາລີຫັ້ນນະ. ຕອນມາຮອດນີ້ນີ້ກໍມາພັກຢູ່ນຳອ້າຍ ນຳຄອບຄົວອ້າຍ ແລ້ວເຂົ້າມາກ່ອນນີ້ປະມານ 5 ເດືອນ 6 ເດືອນມາກ່ອນນີ້. ແຕ່ວ່າຕອນທຳອິດນະ ເຂົາງົບປະມານໝົດທັງຄອບຄົວເງິນນີ້ ແຕ່ວ່າຈຳນວນນີ້ຈະຈຳບໍ່ໄດ້ ຈະແມ່ນປະມານ 2000 ກວ່າ ຕອນທຳອິດນີ້. ແຕ່ຫຼັງຈາກນັ້ນກໍໃຊ້ກິນເງິນ ເຂົາເອີ້ນວ່າເວລແຟຫັ້ນແຫຼະ. ປະມານບໍ່ຮອດປີ ແຕ່ວ່າມີພວກ ເຂົາເອີ້ນວ່າເອລເດີ ຫຼືວ່າມິສຊະນາຣີຫັ້ນ ເຂົາມາເລາະ ມາເຄາະປະຕູ ແລ້ວມາເຂົ້າມາສອນກ່ຽວກັບພະເຈົ້າ. ແຕ່ຕອນທຳອິດນີ້ ເຂົາມາສອນ ເຮົາກໍບໍ່ຮູ້ສຶກຄິດເຖິງຫຍັງເລີຍ ແລ້ວກໍອືໆໄປນີ້ ບໍ່ຮູ້ເລື່ອງບໍ່ຮູ້ລາວແຫຼະ ທຳອິດນະ. ກໍມີຄົນ ຕອນນັ້ນມີພວກຜູ້ຍິງ ຜູ້ຍິງນະ ເຂົາເອີ້ນມິສຊະນາຣີ ແລະ ພວກຜູ້ຊາຍນີ້ເຂົາເອີ້ນວ່າເອລເດີ ພວກຜູ້ຍິງນີ້ສອງຄົນ ເຂົາມີເປັນຄູ່ເປັນຄູ່ ພວກສອນສາສະໜານີ້ເຂົາມາ. ເຂົາເວົ້າພາສາຫຍັງ? ເຂົາເວົ້າພາສາອາເມລິການີ້ແຫຼະ ແຕ່ວ່າມີຄົນແປບາງເທື່ອ. ຕອນທຳອິດນະ ມີຄົນແປນີ້ ບາງທີພວກເຈົ້າຈະຮູ້ຈັກ ອັນນ່າ ອາຈານທະ ຫຼວງລາດ ເຄີຍມາແປ. ຄິດວ່າຈະໄປນຳໄທບ້ານນະ ເພາະວ່າໄທບ້ານມາຮອດກ່ອນນີ້ ເຂົາເປັນສະມາຊິກຄາໂທລິກເບິດນະ. ຕອນນັ້ນເລີຍ ເຂົາມີພວກມໍມອນນີ້ມາສອນ ມາຕິດຕາມເບິ່ງ ແລ້ວກະສອນທຸກສິ່ງທຸກຢ່າງໃນ ບາງເທື່ອກະຕອນທຳອິດນະບໍ່ສົນຫຍັງເລີຍ ແລ້ວກະຄິດວ່າບໍ່ຮູ້ວ່າຈະເຮັດແນວໃດຫຍັງ ແຕ່ເທື່ອທີສອງ ທີສາມ ສີ່ ຫ້າ ຫົກເທື່ອພຸ້ນແຫຼະ ຍັງຈະຕັດສິນໃຈວ່າ ເອົາໄປ ກະເພາະວ່າມີລູກຊາຍຜູ້ໜຶ່ງ ລາວມາລຸນ ແລ້ວລາວມາຕັດສິນໃຈເຂົ້າສາສະໜານັ້ນກ່ອນ. ບັດນີ້ກໍຈຳເປັນໄປນຳເຂົາ ເພື່ອວ່າຈະແຍກກັນບໍ່ໄດ້. ສາສະໜານີ້ນີ້ເຂົາສອນ ແລະ ເນື້ອໃນ ແລະ ຄິດວ່າຈະມີຜົນປະໂຫຍດແກ່ຄອບຄົວ ແລະ ຈະຢູ່ລອດໃນປະເທດແຫ່ງນີ້. ຈະຍາກຊາທະເຍີທະຍານນີ້ ມັນຈະເສຍປະໂຫຍດ ເສຍເວລາ ແລ້ວກໍຕັດສິນໃຈເຂົ້າເປັນສະມາຊິກຂອງສາສະໜາໂຕນີ້ ເພາະວ່າ ມີຄົນມາສອນມາແປພາສານີ້ ກໍຄືວ່າເຂົ້າຈິດເຂົ້າໃຈ.